ສບໍ່ກ່ຽວກັບລົດ ລົດບັນທຸກ 22 ລໍ້ ຫົວລັກຂົນຢາບ້າ 19.5000 ເມັດ. ໂພສບໍ່ກ່ຽວລາຍງານວ່າ ວັນທີ 17 ພຶດສະພາ 2025 ເຈົ້າໜ້າທີ່ຕຳຫຼວດປະຈຳຈຸດກວດການ້ຳເຄິ່ງ ໄດ້ກວດກາລົດບັນທຸກ 22 ລໍ້ຫົວລາກ ທີ່ຂັບຂີ່ມາແຕ່ເມືອງຕົ້ນເຜິ້ງ ຈະລົງໄປເມືອງຫ້ວຍຊາຍ ປ້າຍທະບຽນຫົວລາກ 4489 ອຸດົມໄຊ, ທະບຽນຫາງລາກ 4753 ຫຼວງນ້ຳທາ. ຜູ້ຂັບຂີ່ໜຶ່ງຄົນຄື ທ້າວ ແປຫວ່າງ ອາຍຸ 29 ປີ ອາຊີບຂັບລົດ, ສັນຊາດລາວ, ຊົນເຜົ່າມົ້ງ ຢູ່ບ້ານໂພນສະຫວ່າງ ເມືອງນ້ຳບາກ ແຂວງຫຼວງພະບາງ. ການກວດຄົ້ນເຫັນວ່າ ລົດຄັນດັ່ງກ່າວໄດ້ດັດປ່ຽນສະພາບ ແລະ ຊຸກເຊື່ອງຢາເສບຕິດໄວ້ພາຍໃນຕູ້ຄອນອນເທນເນີ. ເຈົ້າໜ້າທີ່ຕຳຫຼວດປະຈຳຈຸດກວດການ້ຳເຄິ່ງຈຶ່ງໄດ້ກັກຕົວຜູ້ຂັບຂີ່ ແລະ ລົດໄວ້. ຜ່ານການກວດກາໄດ້ພົບເຫັນຢາບ້າຈຳນວນ 78 ເປົາ, ມີ 9750 ມັດ ເທົ່າກັບ 19.5000 ເມັດ, ມີນ້ຳໜັກ 2.184 ກິໂລກຣາມ. ເຄື່ອງຂອງກາງ ແລະ ເຄື່ອງຕິດຕົວທີ່ຍຶດໄດ້ມີຄື ໜຶ່ງ ຢາບ້າຈຳນວນ 78 ເປົາ ມີ 9750 ມັດ ເທົ່າກັບ 19.5000 ເມັດ, ນ້ຳໜັກ 2.184 ກິໂລກຣາມ. ສອງ ລົດບັນທຸກ 22 ລໍ້ຫົວລາກ ສີແດງໜຶ່ງຄັນ, ທະບຽນຫົວລາກ 4489 ອຸດົມໄຊ, ຫາງລາກ 4753 ຫຼວງນ້ຳທາ. ສາມ ໂທລະສັບຍີ່ຫໍ້ສີຟ້າຈຳນວນໜຶ່ງໜ່ວຍ,